ໂອເຄເນາະ ກໍກາບສະບາຍດີໝູ່ເພື່ອນທຸກໆຄົນ. ມື້ນີ້ກໍຢູ່ກັບຊ່ອງມາຍເມືອງເນາະ ຊິພາມາເບິ່ງວິວນ້ຳເມືອງປາກເຊຕອນຄືນເນາະ ບັນຍາກາດຊິເປັນຈັ່ງໃດກໍໄປເບິ່ງນຳກັນເນາະ. ໂອເຄ let's go. ໃຜທີ່ມັກຄລິບນີ້ກໍຢ່າລືມກົດໄລ ກົດແຊ ແລ້ວກໍກົດ Subscribe ໃຫ້ເດີ ແລ້ວກໍທີ່ສຳຄັນກໍຢ່າລືມກົດກະດິ່ງໄວ້ນຳເນາະ. ໂອເຄ ໂຈ ຕອນນີ້ກໍກຳລັງຂີ່ລົດອອກຈາກ ກຳລັງຮອດແຖບໆດາວເຮືອງເນາະ ແລ້ວກໍເປັນຫ້າງສັບພະສິນຄ້າທີ່ວ່າເກືອບວ່າໃຫຍ່ອັນດັບໜຶ່ງຢູ່ປາກເຊນັ້ນແຫຼະເນາະ ກໍວ່າໃຫຍ່ຫັ້ນແຫຼະ. ຕອນນີ້ກໍວົງວຽນດາວເຮືອງ ຕອນນີ້ກໍຢູ່ຕະຫຼາດດາວເຮືອງ ຕາມທາງກໍຊິມີໄຟຕາມຫ້າງເນາະ ເພາະວ່າໄຟນຳທາງຈະບໍ່ເປີດ. ໂອເຄ ຫຼືຈັ່ງໃດກໍບໍ່ຮູ້ ຂີ່ໄປເລື້ອຍໆເນາະ ຂີ່ອອກເມືອງປາກເຊ ໄຟຂຽວ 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 ທັນຢູ່ບໍ່ ໄຟຂຽວ ຕົບເບຣກ ພັງໄປເລີຍ ເຢ້ ບິດເລີຍ ບິດຈ້ຳເລີຍ ບິດໃໝ່ເລີຍ ໜູ. ໂອ້ໂຫ ທາງໜ້າມີລົດພ່ວງເນາະ ແຕ່ລະມື້ມີແຕ່ລົດພ່ວງແທ້ໆ. ໂອເຄ ທາງໜ້ານັ້ນເປັນທະນາຄານເນາະ ສອງຟາກທາງ ເປັນສອງຈຸດ ເປັນທະນາຄານ. ອັນນີ້ກໍເປັນຮ້ານໂທລະສັບ ໂອ້ໂຫ ທາງໜ້າເປັນລົດຕູ້ເນາະ ເປັນລົດຕູ້ ຊິແຊງລົດຕູ້ໄດ້ຫຼືບໍ່ ຊິແຊງໄດ້ຫຼືບໍ່ ເຢ້. ລົດຈັກອີກ. ມື້ນີ້ໄດ້ມີໂອກາດໄດ້ຂີ່ລົດຫຼິ້ນ ເພາະວ່າປົກກະຕິກໍໝົກຢູ່ໃນຫ້ອງ ໝົກຢູ່ໃນຫ້ອງຈົນໜ້າບວມແລ້ວ ໄອ້ແມ່ເຢັດ. ໄຟແດງ ໄຟແດງ ບໍ່ມີລົດ ບໍ່ມີລົດກໍໄປເລີຍແຕ່ແມ່ສູ ໄຟແດງເລີຍ ຢ້ານແຕ່ໄຟຂຽວ ໄວລຸ້ນມາກ. ຢ່າຕັດໜ້າເດ້ໜູ ຕັດໜ້າຕຳມາເລີຍເດ້ນີ້. ໂອ້ ຈະດີໄປໃຫຍ່. ທາງຂວາມືນີ້ກໍເປັນວັດເນາະ ເປັນວັດເກົ່າແກ່ ແຕ່ສະໄໝສົງຄາມໂລກຄັ້ງທີໜຶ່ງພຸ້ນແຫຼະ. ຂໍ້ມູນເປັນຈັ່ງໃດກໍໄປຫາສືບເບິ່ງເອງ. ຄືຊິບອກ ກໍຊິຮອດວົງວຽນຫຼັກເມືອງແລ້ວ. ນີ້ກໍເປັນວົງວຽນຫຼັກເມືອງຂອງເມືອງປາກເຊເນາະ ວົງວຽນຫຼັກເມືອງຢູ່ຫົວຂົວຂ້າມນ້ຳ ເຂື່ອນນ້ຳຫຍັງ ຂ້າມແມ່ນ້ຳເຊ. ຕອນນີ້ເຮົາກໍຢູ່ໃນເມືອງ ຢ່າວ່າໃຈກາງເມືອງ ເມືອງປາກເຊນະ ແຕ່ວ່າມັນຄ່ອນຂ້າງມືດໜ້ອຍໜຶ່ງ ເພາະວ່າຕາລົດເຮົາກໍບໍ່ກຸ້ງ. ລ້ຽວຊີ້ກໍໄດ້ບໍ່ນີ້? ບໍ່ຕຳຕູດກໍດີແລ້ວ. ນີ້ ຢ່ານະ ຢ່ານະ ຢ່າຕັດໜ້ານະ ລົດພີ່ມັນແຮງນະ ພີ່ຊົນເລີຍນະ. ໂອເຄ ນີ້ກໍເປັນໂຮງແຮມ ຖືວ່າເປັນໂຮງແຮມທີ່ຢາກວ່າໃຫຍ່ຫັ້ນແຫຼະເນາະ ກໍເກືອບວ່າໃຫຍ່ ກໍວ່າໃຫຍ່ຫັ້ນແຫຼະ. ຕັ້ງເຈັດ ແປດຊັ້ນ ເກົ້າຊັ້ນ 10 ຊັ້ນ 11 12 13 14 15 ຊັ້ນ. ນີ້ກໍເປັນຮ້ານອາຫານຕ່າງປະເທດເນາະ ເພາະວ່າຕ່າງປະເທດນີ້ມັກຈະມາກິນເຂົ້າ ຫຼືວ່າກິນເບຍ ຢູ່ຕາມຮ້ານອາຫານທີ່ຢູ່ແຖບໃນເມືອງ ເພາະວ່ານອກນັ້ນ ນອກໆໜ້ອຍໜຶ່ງຈະບໍ່ມີຮ້ານອາຫານຕ່າງປະເທດ ສ່ວນຫຼາຍມັນຈະຢູ່ໃນເມືອງ. ໄປເລີຍ ໄປເລີຍ ລໍແປັບ. ຮອດບ່ອນມືດນີ້ລະ ເບຣກລົດກໍບໍ່ຄ່ອຍກິນຊ້ຳ. ໂອ້ຍ ໃຫຍ່ ຂ້າມໄດ້ແລ້ວ ໄປເລີຍ. ທາງໜ້ານີ້ກໍເປັນວິທະຍາໄລທີ່ຂ້ອຍເຄີຍຮຽນແຕ່ກ່ອນ ແຕ່ວ່າຮຽນບໍ່ຈົບເນາະ ເພາະວ່າຮຽນໂຄດກາກ. ໂອເຄເນາະ ຄລິບນີ້ກໍມີສ່ຳນີ້ແຫຼະ ຖ້າເບິ່ງ EP ຕໍ່ໄປ. ຄລິບນີ້ກໍມີແຕ່ເທົ່ານີ້ ໃຜມັກກໍຢ່າລືມກົດໄລ ກົດແຊ ແລ້ວກໍກົດຕິດຕາມໄວ້ນຳເດີ. ຢ່າລືມກົດກະດິ່ງໄວ້ນຳເດີ ເພື່ອໃຫ້ກຳລັງໃຈຂ້ອຍເຮັດຄລິບຕໍ່ໄປເນາະ. ລະ ບາຍບາຍ.